ແກງໜໍ່ໄມ້ອີກແລ້ວທຸກຄົນເອີຍ. ແກງໜໍ່ໄມ້ ແກງໜໍ່ໄມ້ເດີ. ໜໍ່ໄມ້ໃໝ່ໆ ສົດໆ ໃສ່ນ້ຳຍານາງ. ໃສ່ບວບແລ້ວເນາະ ບວບນ້ອຍເດ້ທຸກຄົນ ບວບນ້ອຍໃສ່. ແກງແບບທຳມະຊາດ ບໍ່ແກງແບບໃສ່ເຄື່ອງອີ່ຫຍັງຫຼາຍເນາະ. ແກງໃສ່ຜັກໃສ່ອັນນັ້ນ ອ້ອມແອ້ມນຳເຮືອນເຮົານີ້ແຫຼະ. ກິນກັບປີ້ງປາ ກໍແຊບໄດ໋. ໃສ່ຜັກລົງ. ຜັກນີ້ມີຜັກສະແຫຍະ ແລ້ວກະຍອດບວບ ແລ້ວກະຍອດອັນຜັກສ່ຽວໜ້ອຍໜຶ່ງ ແລ້ວກະຜັກອີຫຸ່ມໜ້ອຍໜຶ່ງເນາະ. ໃສ່ໃຫ້ມັນຫອມລົງໄປ ຜັກສະແຫຍະ. ອຸ້ຍ ຫອມກຸ້ມເລີຍ. ມາກິນນຳກັນ. ແກງໜໍ່ໄມ້ອະລ່ອຍອະລ່ອຍເດີ. ຍຸງກຳລັງມາ. ອຸ້ຍ ໜ້າກິນບໍ່ທຸກຄົນ ພຸ້ນນະ. ແກງຢູ່ໃສ່ເຕົາຖ່ານຫອມຫວຍໆ ນີ້. ແຊບ. ໃສ່ຜັກສະແຫຍະ. ທີ່ຈິງລາວມັກໃສ່ຜັກຂະໄດ໋. ຜັກຂະກິນແລ້ວມັນເຈັບເສັ້ນ ກິນຫຼາຍນະ ແຕ່ວ່າດົນໆກິນເທື່ອໄດ້ຢູ່. ຫອມກຸ້ມບ້ານເລີຍ. ປີ້ງປານິນ ປີ້ງປານິນ. ປີ້ງປານິນຫອມໆ ກິນກັບແກງໜໍ່ໄມ້. ປີ້ງໃສ່ເຕົາຖ່ານ. ປານິນຫາງແດງ. ປີ້ງປາຫອມກຸ້ມເລີຍທຸກຄົນ ປານິນ ປານິນເປັນຕາແຊບ ຕາແຊບມື້ນີ້ນະ. ຊິກິນກັບແກງໜໍ່ໄມ້ເນາະ ປີ້ງນີ້ແຫຼະ ເຕົາຖ່ານນີ້ ເຕົາຖ່ານ ເຕົາຖ່ານ ຫອມເດີທຸກຄົນ ປີ້ງນະ. ຫອມຫວຍໆ. ແກງໜໍ່ໄມ້. ตัวอะไรอะ ปอบแปะ ແກງໜໍ່ໄມ້ສົດໆໃໝ່ໆ. ສຸກແລ້ວເດີ ປີ້ງປາ. ໂອ້ຍ ໂອ້ຍ ຕິດບໍ່? ດຽວຊິເອົາໃສ່ນີ້ ຊິເອົາໃສ່ຈານເນາະ. ເດ້ ມື້ນີ້ກໍມີປີ້ງອົ່ວເນາະ ເດ້ ປີ້ງອົ່ວ ແລ້ວກະມີແກງໜໍ່ໄມ້ ແກງໜໍ່ໄມ້ ແລ້ວກະປີ້ງປາ ນີ້ ກິນກັບເຂົ້າເຈົ້າຮ້ອນໆ. ດຽວມາແກະອອກເນາະ ນີ້ ເຮີ້ຍ ນີ້ເຂົ້າຮ້ອນໆ ເຂົ້າສວຍຮ້ອນໆເດີ.